ສະບາຍດີ ສະຫວັດດີຄັບ ພີ່ນ້ອງຢູ່ທາງຊ່ອງຢູທູບບ່າວໄຊເນາະ. ມື້ນີ້ບ່າວໄຊຊິມາເລົ່າເນາະ ເລື່ອງທີ່ວ່າຄົນລາວເນາະ ທີ່ວ່າຕິດຢູ່ໃນຖ້ຳ ຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນເນາະ ພີ່ນ້ອງເນາະ. ເຮົາມາຟັງນຳກັນເນາະ ເພາະວ່າຂ່າວນີ້ຖືວ່າໂດ່ງດັງໄປທົ່ວໂລກວ່າກະວ່າໄດ້ເນາະ ຫຼາຍໆຊ່ອງທີ່ວ່າດັງໆ ກະເພິ່ນເອົາອອກຂ່າວເນາະ. ມື້ນີ້ບ່າວໄຊຊິມາສະຫຼຸບສູ່ພີ່ສູ່ນ້ອງທີ່ວ່າຕິດຕາມບ່າວໄຊມາຕະຫຼອດເນາະ ໄດ້ຟັງນຳກັນເດີພີ່ນ້ອງເດີ. ບໍ່ວ່າຊິເປັນພີ່ນ້ອງທັງຝັ່ງໄທ ແລະກະຝັ່ງລາວ ຫຼາຍໆຄົນກະອາດຊິເຫັນຂ່າວນີ້ເນາະ. ບ່າວໄຊກະຕິດຕາມມາຕະຫຼອດ ເລີ່ມຕັ້ງແຕ່ວັນທີ 20 ເນາະ ທີ່ວ່າຕິດຢູ່ໃນຖ້ຳນັ້ນ ພີ່ນ້ອງເອີຍ. ທັງເຈັດຄົນທີ່ວ່າເຂົ້າໄປ ເຮົາກໍບໍ່ຮູ້ວ່າສາເຫດວ່າເພິ່ນເຂົ້າໄປຫຍັງກັນແທ້ເນາະ. ຕາມທີ່ວ່າລາຍງານໃນເບື້ອງຕົ້ນ ເລີ່ມແຕ່ວັນທີ 20 ແມ່ນເຂົ້າໄປຮ່ອນຄຳເນາະ ພີ່ນ້ອງເນາະ. ເຂົ້າໄປຮ່ອນຄຳຢູ່ໃນຖ້ຳນັ້ນທັງເຈັດຄົນ. ເພິ່ນວ່າຕອນທີ່ວ່າຊິເຂົ້າໄປໃນຊ່ວງວັນທີ 20 ວັນທີ 20 ເດືອນ 5 2026 ເນາະ ພີ່ນ້ອງ, ເພິ່ນເຂົ້າໄປນີ້ແມ່ນແປດຄົນເນາະ. ແມ່ນແປດຄົນ ມີສອງຄົນນັ້ນເຂົ້າໄປກ່ອນ ເຂົ້າໄປກ່ອນໃນມື້ດຽວກັນໃນວັນທີ 20. ເມື່ອເພິ່ນເຂົ້າໄປຈັ່ງຊັ້ນແລ້ວເນາະ ເຂົ້າໄປສອງຄົນ ແລ້ວກະຫ້າຄົນກໍເຂົ້າໄປອີກຕາມຫຼັງ ແລ້ວກະມີອີກຜູ້ໜຶ່ງເນາະ ໄປນຳຫຼັງ ແຕ່ວ່າໄປບໍ່ທັນໝູ່ວ່າຊັ້ນຊະ. ເພິ່ນອາດຊິເກີດອຸບັດຕິເຫດຫຍັງກໍບໍ່ຮູ້ຄືກັນເນາະ ບາງເທື່ອອາດຊິພິການບໍ່ ຈຶ່ງຄານໄປນຳໝູ່ບໍ່ທັນ. ເພາະວ່າຊ່ອງທີ່ວ່າເຂົ້າໄປເນາະ ກໍແມ່ນຊ່ອງທີ່ວ່າແຄບທີ່ສຸດ. ເມື່ອເຂົ້າໄປບໍ່ຮອດບໍ່ທັນໝູ່ຈັ່ງຊັ້ນເນາະ ບັງເອີນເນາະ ຕອນຊ່ວງນັ້ນກໍຊ່ວງຝົນຕົກພໍດີເນາະ. ຝົນຕົກນີ້ ຖ້າວ່າຕົກແຮງເຕີບເນາະ ປະມານສ່ຳ 10 ນາທີ ຫຼືວ່າ 20 ນາທີ ຄັນຝົນຕົກແຮງນີ້ເນາະ ຫຼືວ່າເຄິ່ງຊົ່ວໂມງພີ່ນ້ອງ. ຖ້າວ່າຝົນຕົກຢູ່ທາງພູ ມັນກໍຊິມີນ້ຳປ່າໄຫຼຫຼາກ ນ້ຳພູໄຫຼເນາະ ມັນກໍຊິໄຫຼເຂົ້າໃນຖ້ຳ. ແຕ່ວ່າບັງເອີນມີຊາຍຜູ້ໜຶ່ງເນາະ ທີ່ວ່າອອກມາ ທີ່ວ່າຄານໄປຕາມກົ້ນໝູ່ບໍ່ທັນ ເພິ່ນກໍເລີຍຕັດສິນໃຈອອກມາ ຕັດສິນໃຈອອກມາຈາກຖ້ຳກ່ອນ ຖືວ່າລອດແຕ່ພຽງຜູ້ດຽວ. ເຫຼືອນັ້ນເຂົ້າໄປທັງເຈັດຄົນເນາະ ຕິດຢູ່ໃນຖ້ຳ ນ້ຳອັດປາກຖ້ຳ ເພາະວ່າຖ້ຳທີ່ວ່າເພິ່ນເຂົ້າໄປພີ່ນ້ອງ ເປັນຖ້ຳທີ່ແຄບເນາະ ຖ້ຳທີ່ແຄບເນາະ ແຄບທີ່ສຸດເລີຍວ່າຊັ້ນຊະ. ເປັນອຸໂມງທີ່ນ້ອຍທີ່ສຸດ. ບ່າວໄຊຊິບໍ່ເວົ້າວ່າເປັນຖ້ຳເນາະ ມັນຊິເປັນແບບຮູເນາະ ທີ່ວ່າເພິ່ນເຈາະເພິ່ນຈົກເຂົ້າໄປເນາະ. ບໍ່ຮູ້ວ່າມັນຊິມີຊັບສົມບັດອີ່ຫຍັງຫຼາຍຢູ່ໃນຫັ້ນ ບ່າວໄຊກໍບໍ່ຮູ້ເນາະ ບໍ່ຊາບຄືກັນ. ແຕ່ວ່າທີ່ແນ່ໆນັ້ນກໍຄືເພິ່ນເລີ່ມຕິດຖ້ຳຕັ້ງແຕ່ວັນທີ 20 ພີ່ນ້ອງ ວັນທີ 20 ຈົນມາຮອດວັນທີ 30 ເນາະພີ່ນ້ອງເນາະ ວັນທີ 30 ເນາະພີ່ນ້ອງ. ມື້ນີ້ກໍເປັນວັນທີ 31 ເນາະ ເພິ່ນຕິດຖ້ຳຢູ່ໃນຫັ້ນເນາະ ຈົນມາຮອດມື້ທີ 4 ຂອງການຕິດຖ້ຳເນາະ. ແລ້ວກໍພີ່ນ້ອງທີ່ວ່າເປັນຍາດພີ່ນ້ອງ ເປັນຜົວເປັນເມຍເນາະ ບໍ່ເຫັນຜົວມາ ບໍ່ເຫັນຜົວກັບ ກໍເປັນຫ່ວງຜົວ ເພາະວ່າຜູ້ທີ່ວ່າອອກມາກໍມາເລົ່າສູ່ຄອບຄົວຟັງເນາະ. ຄົນທີ່ວ່າຢູ່ທີ່ບ້ານນ້ຳຜາໃຫຍ່ປະມານນີ້ເນາະ ບ້ານພັນໄຊ ບ້ານພັນໄຊຫຼວງ ຫຼືວ່າຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນນັ້ນເດ້ພີ່ນ້ອງ. ຍາດຕິພີ່ນ້ອງເຂົາທີ່ວ່າເປັນລູກເປັນເມຍວ່າຊັ້ນຊະເນາະ ບໍ່ເຫັນຜົວອອກມາບໍ່ໄດ້ ເພາະໄດ້ຍິນຂ່າວຈາກຊາຍຄົນໜຶ່ງທີ່ວ່າລອດຊີວິດອອກມາ ມາເລົ່າສູ່ຟັງ ມາເລົ່າສູ່ຟັງຈັ່ງຊັ້ນແຫຼະວ່າ ທຸກຄົນທີ່ວ່າເຂົ້າໄປແມ່ນຕິດຢູ່ໃນຖ້ຳເບິດແລ້ວເດີ ອອກບໍ່ໄດ້ ຝົນຕົກໜັກ. ເຂົາກໍເລີຍເອົາລົງໃນໂລກໂຊຊຽວພີ່ນ້ອງ ໂລກໂຊຊຽວກໍແຜ່ລະບາດກັນເນາະ. ຜູ້ໃດກໍເຫັນ ບ່າວໄຊກໍເຫັນ ກໍເລີຍຕິດຕາມວ່າຕອນນີ້ມີຄົນຕິດຖ້ຳແລ້ວ ຢູ່ໃນຖ້ຳອອກມາບໍ່ໄດ້. ຕອນທີ່ວ່າຂ່າວທຳອິດວ່າເຂົ້າໄປຂຸດຄຳ ເຂົ້າໄປຫາຮ່ອນຄຳວ່າຊັ້ນຊະ ຢູ່ໃນຖ້ຳ ຖືກຈ້າງບໍ່ ຫຼືວ່າບໍ່ຈັກຫຍັງ ກໍຄືບ່າວໄຊກໍຍັງບໍ່ຊັດເຈນເນາະ ກໍຊິຖືກຈ້າງເຂົ້າໄປດ້ວຍ ໄປຫາເງິນຫາຄຳນີ້ເນາະ. ເພາະວ່າຄົນເຮົາເກີດມາມັນທຸກຍາກຄວາມລຳບາກເນາະ ຜູ້ໃດກໍບໍ່ຢາກເຂົ້າໄປດອກໃນທາງແບບນັ້ນຫັ້ນນະ ເຂົ້າໄປໃນຖ້ຳໃນຮູແຄບໆ ແຕ່ວ່າມັນກໍຍ້ອນຄວາມລຳບາກຫັ້ນແຫຼະ ແມ່ນພີ່ນ້ອງເອີຍ. ມັນກໍຫຼີກໜີບໍ່ໄດ້ເນາະ. ຫຼັງຈາກນັ້ນແລ້ວກໍຂ່າວໂຊຊຽວກໍຫຼັ່ງໄປເບິດເນາະ ຕິດຖ້ຳຢູ່ຫັ້ນໄດ້ 4 ວັນແລ້ວ ຜູ້ໃດກໍຊ່ອຍບໍ່ໄດ້ ເພາະວ່ານ້ຳມັນປິດຮູຖ້ຳ ນ້ຳມັນປິດຮູຖ້ຳ. ອີກຢ່າງຮູຖ້ຳກໍເປັນຮູຖ້ຳທີ່ນ້ອຍໆທີ່ສຸດພີ່ນ້ອງເອີຍ. ພໍຕະຫຼົມໂຕຄົນເຂົ້າໄປ ນ້ຳເຕັມປໍລໍຢູ່. ບາດນີ້ຂ່າວນີ້ກໍດັງໄປຮອດຝັ່ງໄທເນາະພີ່ນ້ອງເນາະ ຝັ່ງໄທຝັ່ງລາວຫຼັ່ງໄປເບິດ. ບາດນີ້ທາງການລາວເຮົາເຮັດຫຍັງບໍ່ໄດ້ ຊ່ອຍບໍ່ໄດ້. ອີກຢ່າງເຮົາກໍບໍ່ມີອຸປະກອນທີ່ວ່າມັນທັນສະໄໝ ອຸປະກອນທີ່ວ່າດູດນ້ຳກໍບໍ່ມີ. ບາດນີ້ກໍເລີຍຂຽນໜັງສືຮ້ອງຂໍໄປທາງຝັ່ງໄທ ທີມກູ້ໄພທາງຝັ່ງໄທໃຫ້ມາຊ່ອຍ ຕິດຖ້ຳຢູ່ຫັ້ນ 4 ວັນ 5 ວັນແລ້ວພີ່ນ້ອງເອີຍ. ກໍເລີຍໄປຂຽນໜັງສືເນາະ ໄວ້ຮ້ອງຂໍຍື່ນໄປທາງຈັງຫວັດກາລະສິນ ທີ່ວ່າຢູ່ໃກ້ໆຫັ້ນແຫຼະ ຈັງຫວັດກາລະສິນ ເພາະວ່າຕິດຖ້ຳຢູ່ທີ່ແຂວງໄຊສົມບູນເນາະພີ່ນ້ອງ. ບາດນີ້ທາງກູ້ໄພຝັ່ງໄທ ເມື່ອໄດ້ຮັບໜັງສືແຈ້ງການຈັ່ງຊັ້ນກໍບໍ່ຊັກຊ້າເລີຍເນາະ ຕຽມມາເລີຍເນາະ ກໍໂດຍສະເພາະແມ່ນທີມກູ້ໄພທີ່ນຳພາໂດຍຄຸນເກັ່ງກາດ ບົງກາວົງ ແລ້ວກໍຄຸນປອນ ຈັກກິດແຕ່ງຕັ້ງ ທີ່ວ່າເພິ່ນເປັນທີມກູ້ໄພອາສາເນາະ ເອີ້ນວ່າທີມກູ້ໄພເມດຕາທຳກໍວ່າໄດ້ເນາະ. ເພິ່ນໄດ້ໜັງສືແຈ້ງການໃສ່ ກໍຈັດຕຽມມາເນາະ ແບບບໍ່ລັງເລເລີຍ ມາໃນມື້ນັ້ນເລີຍເນາະ ຈັດຕຽມອຸປະກອນຄົບຊຸດເພິ່ນມາ. ມາຮອດຝັ່ງລາວ ເຮົາກໍຮູ້ສຶກດີໃຈຫຼາຍ ເພິ່ນກໍຍ່າງຂຶ້ນໄປເທິງພູເຂົາ ຄວາມຕອນທີ່ວ່າເພິ່ນກໍໄປ ກໍຫົນທາງກໍຄ່ອນຂ້າງຊິລຳບາກ. ເພິ່ນມາແລ້ວ ບັດນີ້ເພິ່ນກໍເລີ່ມປະຕິບັດພາລະກິດໜ້າທີ່ຂອງເພິ່ນເນາະ ປະຕິບັດພາລະກິດໜ້າທີ່ຂອງເພິ່ນ ສູບນ້ຳອອກ ເຂົ້າໄປໃນຮູຖ້ຳ ເຂົ້າໄປສຳຫຼວດ ເຂົ້າໄປສຳພາດເບິ່ງ ກໍ ໂອ້ຍ ລຳບາກອີ່ຫຼີເນາະ ຫົນທາງເຂົ້າໄປພີ່ນ້ອງ. ຫຼັງທີ່ວ່າບ່າວໄຊເອົາຮູບພາບຂຶ້ນໃຫ້ເບິ່ງເນາະ ຄວາມຄັບແຄບ ຄວາມລຳບາກ ມັນກໍຊິປະມານນີ້ພີ່ນ້ອງເອີຍ ລຳບາກແຮງວ່າຊັ້ນຊະ. ຄານເຂົ້າໄປຄືກັນ ບາງເທື່ອເວລາເຂົ້າໄປນີ້ ຮູຖ້ຳທີ່ວ່າເຂົ້າໄປ ທີ່ວ່າທັງເຈັດຄົນຕິດຢູ່ຫັ້ນ ເວລາເຮົາຄານເຂົ້າໄປ ເຮົາຊິຖອຍອອກກັບຄືນນີ້ ແມ່ນຕ້ອງຖອຍບໍ່ໄດ້ວ່າຊັ້ນຊະ ຕ້ອງຄານເຂົ້າໄປຈົນຮອດອຸໂມງທີ່ມັນເປັນໂພງ ຈັ່ງຄ່ອຍອວຍໜ້າໄດ້. ຖ້າວ່າເຮົາຊິອວຍໜ້າໃນຊ່ວງແຄບໆ ໃນຮູຖ້ຳນັ້ນ ໃນຮູທີ່ວ່າເຂົາເຈາະ ເຂົາລອດຜ່ານໄປຫັ້ນ ເຮົາຕ້ອງຄານຖອຍຫຼັງກັບຄືນເລີຍເນາະ. ຄານກັບຄືນເລີຍ ແຕ່ສ່ວນຫຼາຍນີ້ຄານບໍ່ໄດ້ ມີແຕ່ໄປໜ້າ ໄປຮອດໂຖງຖ້ຳຈັ່ງອວຍໜ້າກັບຄືນ. ນີ້ຄືໂຖງຖ້ຳທີ່ວ່າມັນແຄບ ມັນເອີ້ນວ່າມັນເປັນພາລະກິດທີ່ວ່າທ້າທາຍ ແລ້ວກໍສຸດໂຫດສຳລັບທີມກູ້ໄພ. ຫຼັງຈາກນັ້ນແລ້ວ ມື້ທີສອງມາ ບັດນີ້ມີນັກຊ່ຽວຊານເນາະມາຊ່ອຍເນາະພີ່ນ້ອງເນາະ ແຕ່ວ່າທີມກູ້ໄພຝັ່ງໄທເພິ່ນກໍຊ່ວຍສຸດໆເລີຍ ແລ້ວກໍມີພີ່ນ້ອງຝັ່ງລາວຂອງເຮົາເນາະ ຢູ່ທີ່ເມືອງລ່ອງແຈ້ງນະ ເພິ່ນກໍຊ່ອຍເນາະ ເພາະວ່າບາງຄົນກໍພໍ່ເພິ່ນຕິດຢູ່ໃນຫັ້ນກໍມີເນາະ ພໍ່ເພິ່ນຕິດຢູ່ໃນຫັ້ນກໍມີຫັ້ນນະ. ເພິ່ນກໍຢາກຊ່ອຍ ກໍຄືທ້າວອ້ວນເນາະ ທີ່ວ່າມີພໍ່ເພິ່ນຕິດຢູ່ຫັ້ນແຫຼະ ເພິ່ນກໍຊ່ອຍທີມກູ້ໄພຈັກອອກຈັກເຂົ້າຈົນສະຫຼົບ ຈົນເປັນລົມກໍມີບາງຄົນຫັ້ນນະ ໜ້າມືດຕາລາຍວິງວຽນ ເພາະວ່າເຮົາສູ້ກັບຄວາມໜາວ ອາກາດທີ່ວ່າມັນເອີ້ນວ່າມັນບໍ່ປອດໂປ່ງ ເພາະວ່າຄານໄປ ການເຄື່ອນໄຫວຮ່າງກາຍມັນຕ້ອງໃຊ້ພະລະກຳລັງຂອງກາຍ ພະລະກຳລັງຂອງກາຍ ມັນຕ້ອງໃຊ້ທຸກສິ່ງທຸກຢ່າງນະ ວ່າຊະ ກຳລັງກາຍມີເທົ່າໃດເອົາມາໃຊ້ເບິດ ເພາະວ່າເຮົາຄານໄປ ເຮົາບໍ່ໄດ້ຍ່າງໄປ ມັນອຶບ ອຶບ ອຶບໄປແບບຄານໄປເລີຍນະ ແບບທະຫານເຂົາຝຶກກັນວ່າຊັ້ນຊະ ເຂົາຝຶກແບບວ່າຄານໄປກັບຂີ້ດິນນີ້ ກໍຊິປະມານນັ້ນເນາະ ເຂົ້າອອກລຳລຽງອຸປະກອນ ສາຍທໍ່ຈູບນ້ຳ ຈົນບາງຄົນກໍຈົນເປັນລົມພີ່ນ້ອງເອີຍ ຈົນເປັນລົມ ຈົນສະຫຼົບ ຈົນຊິສະຫຼົບ ຈົນອອກມາ ບາງເທື່ອຍ່າງອອກມາຈາກປາກຖ້ຳກໍເປັນລົມຕໍ່ໜ້າກັນກໍມີ ເພາະວ່າມັນເມື່ອຍ. ພາລະກິດນີ້ເປັນພາລະກິດສຸດໂຫດ. ພໍດີອີກມື້ທີສອງມາກໍມີຜູ້ຊ່ຽວຊານຢູ່ທີ່ປະເທດຟິນແລນ ນັ້ນກໍຄືຄຸນມິໂກະເນາະ ທີ່ວ່າເພິ່ນໄດ້ມາສົດມາຊ່ວຍເຮົາເນາະ ເພິ່ນໄດ້ມາສົດມາຊ່ວຍ ເພາະເພິ່ນເປັນຜູ້ທີ່ວ່າຊ່ອຍຊີວິດ 13 ໝູປ່າຢູ່ທີ່ຖ້ຳຫຼວງໃນປີ 2018 ນັ້ນເອງເນາະ. ໃນປີ 2018 ເພິ່ນເປັນຄົນທີ່ວ່າຊ່ອຍ 13 ໝູປ່າອອກມາຈາກຖ້ຳຂຸນນ້ຳນາງນອນ ຢູ່ທີ່ຝັ່ງໄທ. ເມື່ອເພິ່ນໄດ້ຍິນຂ່າວຈັ່ງຊັ້ນເນາະ ເພິ່ນກໍຖືວ່າມີນ້ຳໃຈ ມີຄວາມເມດຕາເນາະ ມາຊ່ອຍໂດຍທີ່ບໍ່ຫວັງສິ່ງໃດຕອບແທນ ແລ້ວກໍກູ້ໄພທາງຝັ່ງໄທຄືກັນເນາະ ບໍ່ມີຜູ້ໃດສະໜັບສະໜູນເພິ່ນເນາະ ເພິ່ນອອກເງິນເພິ່ນເອງ ເພິ່ນມາເອງເນາະພີ່ນ້ອງເນາະ. ຖືວ່າເພິ່ນ ຈິດໃຈຂອງເພິ່ນນີ້ແບບວ່າ ໂອ້ ແມ່ນ້ຳສະໝຸດກໍບໍ່ປານວ່າຊັ້ນຊະ ຈິດໃຈກວ້າງ ຈິດໃຈໃຫຍ່ ມາຊ່ອຍພີ່ນ້ອງຝັ່ງລາວຂອງເຮົາ. ຫຼັງຈາກນັ້ນແລ້ວກໍທຳພາລະກິດເຂົ້າອອກຈາກຮູຖ້ຳ ຈູບນ້ຳອອກເນາະ ໄປສຳຫຼວດແຕ່ລະປ່ອງ ແຕ່ລະທີ່ກໍຍັງບໍ່ທັນເຫັນ ເຮົາກໍຈົນວ່າ ໂອ້ ລຸ້ນມາຕະຫຼອດເນາະ ຂໍມີປາຕິຫານແດ່ທ້ອນ. ຈົນມາຮອດວັນທີ 29 ວັນທີ 30 ເລີ່ມວັນທີ 29 ອອກມາໄດ້ຜູ້ໜຶ່ງເນາະ ເພາະວ່າເພິ່ນໄປຄົ້ນ ເພິ່ນໃນມື້ວັນທີ 29 ອັນເພິ່ນໄປພໍ້ເນາະພີ່ນ້ອງເນາະ ເພິ່ນໄປຄົ້ນພົບ ຫຼືວ່າເພິ່ນໄປພໍ້ຫັ້ນແມ່ນ ເພິ່ນໄປພໍ້ທັງຫ້າຄົນຫັ້ນຢູ່ຈຸດດຽວກັນ ເພິ່ນໄປຄົ້ນພໍ້ແລ້ວ ບັດນີ້ຫຼັງຈາກຄົ້ນພໍ້ທັງຫ້າຄົນ ຮູ້ວ່າປອດໄພແລ້ວ ກໍເອົາສະບຽງ ຫຼືວ່າລຳລຽງເອົາອາຫານທີ່ວ່າມັນເອົາເຂົ້າໄປໄດ້ ມັນສະດວກສະບາຍແດ່ໜ້ອຍໜຶ່ງ. ອາຫານກໍແມ່ນເຂົ້າຊິບໍ່ແມ່ນຂອງກິນແນວແຊບໆດອກ ແນວໃດທີ່ວ່າມັນປະທັງຊີວິດຢູ່ໄດ້ຫັ້ນນະ ເພາະວ່າເພິ່ນເອົາໄປໃຫ້ກິນເພື່ອໃຫ້ມີກຳລັງກາຍອອກມາ. ບັດນີ້ຫຼັງຈາກທີ່ວ່າເພິ່ນໄປເຫັນແລ້ວ ເພິ່ນກໍສຳພາດເນາະ ທຸກຄົນແຂງແຮງ ມີແຕ່ອາການກໍຄືຫິວເຂົ້າຢ່າງດຽວ. ຕອນທີ່ວ່າຄຸນມິໂກະກັບຄູເວັນໄປພໍ້ເນາະ ໄປພໍ້ທັງຫ້າຄົນທີ່ວ່າຕິດຢູ່ໃນຖ້ຳນັ້ນ ອາການຄືຫິວເຂົ້າ ແລ້ວກໍຢາກເຂົ້າຢ່າງດຽວວ່າຊັ້ນຊະ ຢາກເຂົ້າຢ່າງດຽວ ອາການເມື່ອຍແດ່ເລັກນ້ອຍ ເພາະວ່າບໍ່ໄດ້ກິນເຂົ້າມາຫຼາຍວັນ 10 ປາຍວັນແລ້ວເດ້ ເພາະວ່າຕິດໄປພໍ້ຫັ້ນ ໄປພໍ້ທຸກຄົນທີ່ວ່າຢູ່ໃນຖ້ຳແມ່ນ 10 ປາຍວັນແລ້ວ 10 ກວ່າຄືນແລ້ວ ໄປພໍ້ຫ້າຄົນທີ່ວ່າຢູ່ໃນຖ້ຳພີ່ນ້ອງ. ຖ້າບ່າວໄຊເວົ້າຜິດກໍຂໍອະໄພນຳເນາະ. ບັດນີ້ຫຼັງຈາກນັ້ນແລ້ວ ໄປພໍ້ແລ້ວ ມື້ອື່ນມາເພິ່ນກໍເລີ່ມນຳລຳລຽງອອກ ເອົາເຖົ້າມືດອອກກ່ອນເນາະ ເອົາເຖົ້າມືດອອກມາ ວ່າເຖົ້າມືດເປັນຄົນໜຸ່ມ ດີໃຈເນາະພີ່ນ້ອງເນາະ ເອົາອອກມາໄດ້ເນາະຜູ້ໜຶ່ງ ຖືວ່າເພິ່ນລອງລຳລຽງເບິ່ງວ່າ ຊິອອກມາແບບໃດ ແບບໃດ ຮູບແບບໃດຫັ້ນນະ. ເພາະວ່າກ່ອນທີ່ວ່າເພິ່ນຊິໄປລຳລຽງທັງຫ້າຄົນອອກມາ ເພິ່ນກໍໄດ້ຊ້ອມຄັກແນ່ ຊ້ອມເປັນຊົ່ວໂມງເນາະ ເພາະ ພາະວ່າເພິ່ນໄປເຫັນແລ້ວນະ ເພາະວ່າຖ້ຳທີ່ວ່າທາງຖ້ຳທີ່ວ່າຊິລຳລຽງອອກມາມັນແຄບ ແລ້ວກະນ້ຳເຕັມຮູຢູ່ໄລຍະປະມານ 30 ແມັດພຸ້ນໃດ໋ພີ່ນ້ອງ ໄລຍະ 30 ແມັດ. ຫຼັງຈາກລຳລຽງອອກມາແລ້ວກໍດີໃຈບັກໃຫຍ່ ທ້າວມືດອອກມາໄດ້ເປັນຄົນແລກເນາະ ໃນມື້ນັ້ນເນາະ ໃນມື້ວັນທີ 29 ວ່າຊັ້ນຊະ. ບັດນີ້ຫຼັງຈາກນັ້ນແລ້ວພີ່ນ້ອງ ວັນທີ 29 ລຳລຽງມາ ມາຮອດມື້ວັນທີ 10 ທ້າວມືດ ຫຼັງຈາກອອກມາແລ້ວ ທ້າວມືດກໍໃຫ້ສຳພາດເນາະ ຕອນທີ່ວ່າຢູ່ໃນຖ້ຳນັ້ນເນາະ 10 ວັນເນາະ ເພິ່ນວ່າພາກັນກິນທາດ ພາກັນກິນແນວຮ່ອນຄຳເນາະ ເອີ້ນວ່າໄມ້ຮ່ອນຄຳນະ ກິນປະທັງຊີວິດ. ອັນນີ້ຈັກແມ່ນຄວາມຈິງຫຼືບໍ່ເນາະ ຕາມທີ່ວ່າເພິ່ນສຳພາດໄວ້ຕອນທີ່ວ່າອອກມາໃໝ່ໆເນາະ. ບັດນີ້ກໍເລີຍຖາມໄປອີກວ່າ ສອງຄົນຫັ້ນຢູ່ໃສ ຈຸດໃດ? ທ້າວມືດກໍເລີຍຊີ້ໄປບອກວ່າ ຫ່າງໄກຈາກເພິ່ນໄປອີກເນາະ ທັງສອງຄົນເຂົ້າໄປກ່ອນ ຫ່າງໄກຈາກນີ້ໄປປະມານ 500 ແມັດ. ທ້າວມືດວ່າແຮ່ງໄກເຂົ້າໄປອີກ ທ້າວມືດກໍບໍ່ຮູ້ວ່າທ້າວມືດເພິ່ນວັດໄລຍະຫຼືບໍ່ ເພິ່ນກໍຊິກະເອົາແຫຼະ ເພາະວ່າເພິ່ນເຄີຍເຂົ້າໄປເນາະ ເພິ່ນເຂົ້າໄປຫຼາຍໆເທື່ອແລ້ວແຫຼະ ແຕ່ວ່າບໍ່ຮູ້ ເພາະວ່າທ້າວມືດຫັ້ນ ເພິ່ນກະໄລຍະຖືກຫຼືບໍ່ ແຕ່ວ່າເພິ່ນບອກທີມງານກູ້ໄພປະມານນັ້ນ. ຫຼັງຈາກທີ່ທ້າວມືດອອກມາໄດ້ແລ້ວເນາະ ກໍດີໃຈ ມື້ອື່ນມາພໍດີເພິ່ນກໍເອົາອອກມາເບິດເນາະ ເພິ່ນເອົາອອກມາເບິດ ຮອດວັນທີ 30 ເພິ່ນກໍເອົາອອກມາເບິດກ້ຽງເນາະ ຖືວ່າຮອດມືໝໍວ່າຊະ ສົ່ງຄອບຄົວເບິດ ທ່ານຄຸນເກັ່ງກາດ ວົງກະວົງ ແລ້ວກໍຫຼາຍໆປະເທດທີ່ວ່າມາຊ່ອຍໃນມື້ນັ້ນ ຫຼາຍໆປະເທດກໍມາຊ່ອຍແລ້ວໃດ໋ ວ່າຈະເປັນປະເທດມາເລເຊຍ ອິນໂດເນເຊຍ ຍີ່ປຸ່ນ ຝຣັ່ງເສດ ກໍມາຊ່ອຍຄືກັນເນາະ ມາຊ່ອຍພີ່ນ້ອງເຮົາ. ຫຼັງຈາກນັ້ນແລ້ວ ຈົນມາຮອດປັດຈຸບັນນີ້ແຫຼະເນາະພີ່ນ້ອງ ບ່າວໄຊກໍຖືວ່າເພິ່ນກໍເຮັດພາລະກິດທີ່ວ່າທ້າທາຍ ສຸດໂຫດສຸດຫີນເລີຍເນາະ ສຸດຫີນເລີຍ ທຸ່ມທັງກຳລັງກາຍ ກຳລັງໃຈ ກຳລັງຈິດ ກຳລັງໃຈທີ່ວ່າຄົນລາວມອບໃຫ້ ກໍຖືວ່າທົ່ວປະເທດ ແລ້ວກໍທັງພີ່ນ້ອງຝັ່ງໄທເຮົານຳເນາະ ເພິ່ນກໍເຮັດສຸດໆເລີຍ. ບ່າວໄຊກໍດີໃຈນຳເພິ່ນອີ່ຫຼີ ຖືວ່າຄຸນເກັ່ງກາດເພິ່ນໄດ້ເວົ້າວ່າ ກ່ອນທີ່ວ່າເຮົາຊິກັບບ້ານເນາະ ເຮົາຕ້ອງເອົາທັງເຈັດຄົນນີ້ກັບຄືນສູ່ຄອບຄົວຂອງເຂົາໃຫ້ເບິດກ່ອນເນາະ. ນີ້ຄືຄຸນເກັ່ງກາດເພິ່ນເວົ້າ ບ່າວໄຊກໍຖືວ່າເພິ່ນເຮັດໄດ້ທັງຫ້າຄົນແລ້ວ ຖືວ່າລອດປອດໄພ. ບັດນີ້ຫຼັງຈາກມາຮອດແລ້ວເນາະ ມາໃຫ້ສຳພາດກໍໄປທາງຕ່າງອີກແລ້ວບັດນີ້ ວ່າເຂົ້າໄປຫາເຈ້ຍເນາະ ພີ່ນ້ອງເນາະ ຈັກແມ່ນຫຼືບໍ່ເນາະ ກໍລໍຟັງໄປນຳກັນເນາະ. ບາງຄົນກໍວ່າໄປຮ່ອນຄຳ ຜູ້ທີ່ວ່າຕິດຢູ່ໃນຖ້ຳ ເວົ້າບໍ່ຕົງກັນເລີຍເນາະພີ່ນ້ອງ. ແຕ່ວ່າບ່າວໄຊກໍໃຫ້ມາຕິດຕາມຂ່າວໄປນຳກັນເນາະ. ຕອນນີ້ຖືວ່າຍັງຢູ່ສອງຊີວິດທີ່ວ່າຕິດຢູ່ໃນຖ້ຳ. ອັບເດດມື້ນີ້ຖືວ່າເປັນວັນທີ 31 ພີ່ນ້ອງ ເປັນວັນທີ 31 ຂອງເດືອນ 5 ເນາະ ໃກ້ຊິສິ້ນເດືອນແລ້ວ. ຖືວ່າໄລຍະເວລາແມ່ນ 12 ວັນກັບ 11 ຄືນເດີພີ່ນ້ອງເອີຍ. ຖືວ່າໄລຍະທີ່ວ່າເພິ່ນຕິດຢູ່ໃນຖ້ຳນັ້ນ ຖ້າວ່າຮອດບິດມື້ນີ້ໄປກໍແມ່ນ 12 ວັນ ແລ້ວກໍ 12 ວັນກັບ 12 ຄືນກັບ 12 ວັນ ພີ່ນ້ອງເອີຍ. ຟັງເຂົ້າໃຈນຳກັນເນາະ. ນີ້ຖືວ່າເພິ່ນເອົາຊ່ອຍມາໄດ້ຫ້າຄົນ ລອດປອດໄພແລ້ວ. ຫົນທາງນີ້ໂຄດຍາກໂຄດລຳບາກເລີຍ. ແລ້ວກໍພີ່ນ້ອງທັງຝັ່ງລາວຝັ່ງໄທເພິ່ນກໍຊ່ອຍກັນເນາະ ທັງກູ້ໄພທາງຝັ່ງລາວເຮົາກໍລຳລຽງສະບຽງອາຫານຕ່າງໆເນາະ ໄປຊ່ອຍພີ່ນ້ອງທາງຝັ່ງໄທທີ່ວ່າເຮັດພາລະກິດຢູ່ທີ່ປາກຖ້ຳ ຢູ່ທີ່ໜ້າຖ້ຳເນາະ ພີ່ນ້ອງເນາະ. ນີ້ຄືບ່າວໄຊອັບເດດຕັ້ງແຕ່ເລີ່ມເພິ່ນຕິດຖ້ຳຈົນມາຮອດປັດຈຸບັນນີ້ເນາະ. ບາງຄົນກໍອາດຊິບໍ່ເຂົ້າໃຈເນາະ ບາງຄົນກໍຈະວ່າ ໂອ້ ຄົນຕິດຖ້ຳມັນສາເຫດມາແຕ່ໃສເນາະ. ອັນນີ້ບ່າວໄຊກໍສະເໜີຂ່າວຕໍ່ຕາມທີ່ວ່າເພິ່ນເລົ່າມາ ຕາມຄວາມຈິງທີ່ວ່າບ່າວໄຊໄດ້ຕິດຕາມຂ່າວມາ. ແຕ່ວ່າຕອນນີ້ນີ້ເນາະ ທາງຄຸນເກັ່ງກາດ ວົງກະວົງ ແລ້ວກໍພີ່ນ້ອງທັງຝັ່ງລາວ ແລ້ວກໍຝັ່ງໄທ ຫຼືວ່າຕ່າງປະເທດ ເພິ່ນກຳລັງທຳໜ້າທີ່ໃນການຊ່ວຍຊີວິດທັງສອງຄົນທີ່ວ່າຕິດຢູ່ໃນຖ້ຳ ທີ່ວ່າຍັງອອກບໍ່ໄດ້ ຍັງບໍ່ຮູ້ຊະຕາກຳຊີວິດເລີຍຕອນນີ້. ເພິ່ນຍັງບໍ່ທັນຊ່ອຍບໍ່ທັນໄດ້ວ່າຊະ ເພິ່ນໄດ້ໄປສຳຫຼວດພູເຂົາເລີຍ ທັງລູກເລີຍ. ເພິ່ນໄດ້ໄປປິດຕົ້ນທາງ ກໍຄືຕົ້ນທາງຂອງນ້ຳທີ່ວ່າໄຫຼເຂົ້າ ແລ້ວກໍດູດນ້ຳອອກເນາະ ດູດນ້ຳອອກຈາກຖ້ຳຫັ້ນນະ ໃຫ້ມັນໄດ້ຫຼາຍທີ່ສຸດ. ແລ້ວກໍເພິ່ນກໍມີຈັກໃຫຍ່ມາເນາະ ຈັກໃຫຍ່ມາດູດນ້ຳຫັ້ນນະ ເຄື່ອງຈັກໃຫຍ່ເນາະ ໂດຍທີ່ວ່າພີ່ນ້ອງທາງຝັ່ງລາວຂອງເຮົາເພິ່ນໄດ້ໃຫ້ການສະໜັບສະໜູນ ນັ້ນກໍຄືຄຸນວິນ ວິນດຽມເນາະ ທີ່ວ່າອິນຟລູເອນເຊີຄົນດັງຂອງລາວເຮົາເນາະ ແລ້ວກໍເຈ້ໜອມທີ່ວ່າເພິ່ນໄດ້ນຳເອົາມານະພີ່ນ້ອງ. ເພິ່ນນຳເອົາເຄື່ອງສູບນ້ຳມາໄວ້ຢູ່ທີ່ໜ້າຖ້ຳ ສູບແລ້ວກໍພໍດີທັງຫ້າຄົນກໍອອກມາໄດ້ສະບາຍ ສີ່ຄົນທີ່ວ່າຕິດຢູ່ໃນຖ້ຳ ເພາະວ່າຄົນໜຶ່ງອອກມາແລ້ວນະ ອອກມາໄດ້ສະບາຍ ເພາະວ່ານ້ຳມັນລົດລົງໄວ. ແຕ່ວ່າພາລະກິດທີ່ທ້າທາຍ ແລ້ວກໍໂຫດ ແລ້ວກໍຫີນ ແລ້ວກໍເປັນລານທີ່ວ່າຍາກເນາະ ເປັນກຳແພງຍັກກໍວ່າໄດ້ເນາະ ເປັນກຳແພງແຫ່ງຫີນກໍໄດ້ ເປັນກຳແພງແຫ່ງນ້ຳກໍໄດ້ ເປັນກຳແພງແຫ່ງຄວາມມືດ ເປັນກຳແພງແຫ່ງຄວາມທ້າທາຍ ເປັນກຳແພງແຫ່ງຄວາມຍາວ. ນັ້ນກໍຄືໄປຕາມຫາສອງຄົນທີ່ວ່າຍັງຢູ່ໄກຢູ່ເນາະ. ຕອນນີ້ເພິ່ນກໍວາງແຜນໃຫ້ລະອຽດອ່ອນ ໃຫ້ລະອຽດອ່ອນທີ່ສຸດເນາະ ເພື່ອວ່າຊິຊ່ອຍຊີວິດທັງສອງຊີວິດໃຫ້ກັບຄືນສູ່ອ້ອມກອດຂອງຄອບຄົວໄດ້. ນີ້ຄືຂ່າວທີ່ວ່າບ່າວໄຊນຳມາເນາະ ບ່າວໄຊສະເໜີຂ່າວຈາກບ່າວໄຊກໍຊິມີສ່ຳນີ້. ຜູ້ໃດທີ່ວ່າຟັງມາຮອດນີ້ເນາະ ກໍຕິດຕາມຕອນຕໍ່ໄປວ່າທັງສອງຄົນນີ້ຊິອອກມາປອດໄພຫຼືບໍ່. ບ່າວໄຊກໍພາວະນາໃຫ້ປອດໄພເນາະ. ຈັ່ງໃດກໍເພິ່ນກໍຕ້ອງຄົ້ນຫາເນາະ ເຖິງຊິເປັນແນວໃດກໍຕາມ ບ່າວໄຊເຊື່ອວ່າຈັ່ງໃດຈັ່ງໃດເພິ່ນກໍ ຄົ້ນຫາແນ່ນອນເນາະ ໃຫ້ພໍ້ໃຫ້ເຫັນເນາະ. ແຕ່ວ່າບ່າວໄຊກໍພາວະນາຂໍໃຫ້ທຸກຄົນນັ້ນປອດໄພ ພີ່ນ້ອງເອີຍເນາະ ທຸກຄົນປອດໄພ ທີ່ວ່າຕິດຢູ່ໃນຖ້ຳກໍດີ ຫຼືວ່າອອກມາຢູ່ນອກຖ້ຳ ກໍຄືຜູ້ທີ່ວ່າກູ້ໄພບໍເນາະ ກໍຂໍໃຫ້ເພິ່ນສຸຂະພາບດີຫັ້ນແຫຼະເນາະ ສຸຂະພາບແຂງແຮງ ເພາະວ່າຈະໄດ້ທຳການຄົ້ນຄວ້າ ຄົ້ນຫາບຸກຄົນທີ່ຕິດຢູ່ໃນຖ້ຳນັ້ນອີກເນາະ ພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ແກ່ເພິ່ນເດີ. ບ່າວໄຊມາອັບເດດຂໍ້ມູນຂ່າວສານໃຫ້ພີ່ນ້ອງທີ່ວ່າກົດຕິດຕາມຢູ່ທາງຢູທູບບ່າວໄຊເນາະ ໄດ້ຮັບຊົມຮັບຟັງ ຝາກຕິດຕາມໄວ້ເດີພີ່ນ້ອງເດີ. ບ່າວໄຊມີຂ່າວດີໆ ບ່າວໄຊຊິເອົາມາແນະນຳ ແລະ ເອົາມາເລົ່າສູ່ພີ່ນ້ອງຟັງແບບນີ້ທຸກໆມື້ ທຸກໆວັນ ອັບເດດສູ່ຟັງເດີພີ່ນ້ອງເດີ. ແລ້ວກໍໄປຕິດຕາມຢູ່ທີ່ບ້ານຂຽວບ່າວໄຊເນາະ ບ້ານຂຽວບ່າວໄຊກໍຄືບ່າວໄຊ ບ່າວໄຊລົງຂ່າວທຸກໆມື້ ທຸກໆວັນ ຝາກໄປຕິດຕາມແດ່ເດີພີ່ນ້ອງ ຢູ່ທາງຢູທູບເຮົາເດີ. ຂອບໃຈຫຼາຍໆ.